ກໍຂໍຈະເລີນພອນຍາດໂຍມທຸກໆທ່ານເນາະ. ມື້ນີ້ກໍພາທຸກໆທ່ານມາເບິ່ງ ມາຊົມສະຖານທີ່ທີ່ສຳຄັນອີກແຫ່ງໜຶ່ງໃນປະເທດເນປານ ເຊິ່ງສະຖານທີ່ນີ້ກໍເປັນພະລາຊະວັງກະບິລະພັດນະ ກະບິລະພັດ ເພາະວ່າສະຖານທີ່ນີ້ເປັນສະຖານທີ່ທີ່ພະມະຫາບຸລຸດ ກໍຄືພະໂພທິສັດຂອງເຮົາ ກໍຄືເຈົ້າຊາຍສິດທັດຖະ ເພິ່ນໄດ້ສະເຫວີຍ ເອີ້ນວ່າເປັນລາຊະທາຍາດ ກໍຄືຜູ້ທີ່ຈະຄອງເມືອງກະບິລະພັດ ກໍຄືພະອົງຊົງໃຊ້ຊີວິດຢູ່ໃນອັນພະລາຊະວັງແຫ່ງນີ້ເຖິງ 29 ພັນສາ ຫຼືວ່າ 29 ປີ 29 ປີ. ໃນຕະຫຼອດ 29 ປີນັ້ນ ກໍພໍ່ແມ່ຂອງເພິ່ນ ກໍຄືຍາດຕິພີ່ນ້ອງເພິ່ນນີ້ ໄດ້ສ້າງປາສາດສາມລະດູ ສາມລະດູໃຫ້ ເພື່ອໃຫ້ພະອົງນັ້ນໄດ້ຊົງໃຊ້ສອຍ ເສບຢູ່ໃນກາມະສຸກຢູ່ໃນໂລກໄດ້. ເພາະວ່າໃນຕອນທີ່ເພິ່ນເກີດນັ້ນ ມີພາມແປດຄົນທຳນາຍວ່າເພິ່ນນີ້ ຖ້າວ່າຄອງລາດນີ້ຈະໄດ້ເປັນເຈົ້າຈັກກະພັດ ແຕ່ຖ້າອອກບວດນີ້ຈະໄດ້ບັນລຸເປັນພະອະລະຫັນຕະສຳມາສຳພຸດທະເຈົ້າ. ດັ່ງນັ້ນແລ້ວ ພະເຈົ້າສຸດໂທດທະນະນີ້ຕ້ອງການທີ່ຈະບໍ່ໃຫ້ເພິ່ນອັນໄປບວດເນາະ ກໍເລີຍສັ່ງໃຫ້ຄົນທັງຫຼາຍນີ້ສ້າງປາສາດ ເພື່ອຈະໃຫ້ພະອົງນັ້ນຫຼົງໄຫຼຢູ່ໃນກາມະຄຸນຫ້າ. ດັ່ງນັ້ນແລ້ວ ພະເຈົ້າສຸດໂທດທະນະກໍເລີຍສ້າງປາສາດສາມລະດູ ສາມລະດູກໍຄືລະດູແລ້ງ ລະດູຝົນ ລະດູໜາວ ສາມລະດູນີ້ໃຫ້ພະອົງຊົງໃຊ້ສອຍແຕ່ລະລະດູລະດູການ. ນັ້ນແລ້ວ ພະອົງກໍຊົງໃຊ້ຊີວິດຢູ່ໃນອັນພະລາຊະວັງທັງສາມລະດູນັ້ນເຖິງ 29 ພັນສາ ບຳເລີດ້ວຍນາງສະໜົມຫຼາຍໝື່ນ ຫຼາຍໝື່ນນາງ. ແຕ່ວ່າສິ່ງເຫຼົ່ານັ້ນກໍບໍ່ສາມາດທີ່ຈະເຮັດໃຫ້ພະອົງນັ້ນຊົງຍຶດຕິດໄດ້. ກໍເລີຍໃນຊ່ວງທີ່ອາຍຸເພິ່ນໄດ້ 29 ພັນສາ ເພິ່ນກໍໄດ້ອອກໄປສູ່ພະລາຊະວັງ ອອກໄປພະລາຊະວັງຂ້າງນອກ. ເມື່ອໄປອອກພະລາຊະວັງຂ້າງນອກແລ້ວກໍ ເພິ່ນໄດ້ເຫັນ ເອີ້ນວ່າເທວະທູດ ເທວະທູດທັງສີ່ ເທວະທູດທັງສີ່ ກໍຄືຄົນແກ່ ຄົນເຈັບ ຄົນຕາຍ ແລ້ວກໍສະມະນະ. ສະມະນະຄືນັກບວດ. ເພິ່ນເຫັນແລ້ວກໍເກີດຄວາມສະຫຼົດໃຈ ໂອ້ ວ່າເຮົາທຸກຄົນນີ້ຕ້ອງໄດ້ເກີດແກ່ເຈັບຕາຍ ຕ້ອງໄດ້ເກີດແກ່ເຈັບຕາຍທຸກຄົນ. ນັ້ນແຫຼະ ພະອົງຊົງຢາກຫາທາງທີ່ຈະແກ້ໄຂບັນຫາຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍນີ້ ເພາະວ່າເປັນທຸກທີ່ທຸກຄົນຕ້ອງພົບຕ້ອງເຈີ ຕ້ອງພົບຕ້ອງເຈີ. ດັ່ງນັ້ນແລ້ວ ພະອົງຊົງເຫັນສະມະນະ ກໍເກີດຄວາມເຫຼື້ອມໃສ ໂອ້ ເຮົາຢາກເປັນແບບຊີ້ ເຮົາຢາກເປັນແບບຊີ້. ກໍຄືຫຼັງຈາກນັ້ນພະອົງກໍຊົງກັບມາ ແລ້ວກໍລາຮຸນກໍເລີຍໄດ້ເກີດ ລາຮຸນ ເກີດມາແລ້ວພະອົງຊົງເປັ່ງອຸທານວ່າ ລາຮຸໂລ ລາຮຸໂລ ຊາໂຕ ໂອ້ ວ່າລາຮຸນເກີດແລ້ວເນາະ ຫຼືວ່າແປພາສາບ້ານເຮົາວ່າ ໂອ້ ວ່າບ່ວງເກີດຂຶ້ນແລ້ວເນາະ. ບ່ວງ ຄຳວ່າບ່ວງໃນທີ່ໝາຍເຖິງບ່ວງທີ່ຄ້ອງພະອົງ ຫຼືວ່າມັດພະອົງໄວ້ ບໍ່ໃຫ້ພະອົງນັ້ນໄປໃສ. ເອີ້ນວ່າລູກເມຍນີ້ ລູກເມຍມັນປຽບເໝືອນ ພ່າຍຜູກຄໍ ປໍຜູກສອກ. ລູກເມຍ ຫຼືວ່າຊັບສົມບັດນີ້ ມັນຈະຜູກເຮົາໄວ້ ກໍຄືເຮົາຈະຮັກຢູ່ໃນອັນຊັບສົມບັດ ຮັກຢູ່ໃນລູກ ຮັກຢູ່ໃນຜົວ ຮັກຢູ່ໃນເມຍ ເຮົາກໍບໍ່ສາມາດທີ່ຈະພົ້ນຈາກຄວາມທຸກໄດ້ ກໍຄືຕ້ອງໄດ້ທ່ອງທ່ຽວໄປຢູ່ໃນວັດຕະສົງສານ ນີ້ ວັດຕະສົງສານ. ນັ້ນແລ້ວ ພະອົງກໍເລີຍເປັ່ງຄຳວ່າ ລາຮຸໂລ ຊາໂຕ ໂອ້ ວ່າບ່ວງເກີດຂຶ້ນແລ້ວເນາະ. ເມື່ອຕອນນັ້ນພະອົງກໍຊົງບອກ ອັນ ຊົງ ໂອ້ ເຮົາຕ້ອງ ແນວໃດເຮົາກໍຕ້ອງໄດ້ບວດ ເຮົາຕ້ອງໄດ້ບວດ ເພາະວ່າເຮົາທຸກຄົນນີ້ບໍ່ສາມາດທີ່ຈະແກ້ໄຂບັນຫາຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ. ເຖິງວ່າເຮົາຈະຮັກລູກ ຮັກເມຍ ຮັກຜົວ ຮັກຊັບສົມບັດເທົ່າໃດ ແຕ່ວ່າຊັບສົມບັດເຫຼົ່ານັ້ນກໍບໍ່ສາມາດທີ່ຈະຍືນຍົງຄົງຢູ່ ຢູ່ກັບເຮົາຕະຫຼອດຊີວິດ. ນັ້ນແລ້ວພະອົງຊົງ ໃນຕອນກາງຄືນ ພະອົງຊົງຮັບສັ່ງໃຫ້ນາຍຊະນະໄປຕຽມມ້າມາ ແລ້ວກໍອອກຈາກພະລາຊະວັງກະບິລະພັດຫັ້ນ ອອກໄປ ອອກໄປແລ້ວກໍໄປບວດ ໄປບວດຢູ່ທີ່ ເອີ້ນວ່າເມືອງຄະຍາ ໄປບວດ ໄປບວດ. ຫຼັງຈາກບວດແລ້ວ ພະອົງກໍຊົງຕັດພະເກສາ ແລະ ອະທິຖານ ອະທິຖານວ່າ ຖ້າວ່າຂ້າພະເຈົ້າຈະໄດ້ບັນລຸທຳນັ້ນ ຂໍໃຫ້ພະເກສາຂອງຂ້າພະເຈົ້ານີ້ລອຍຂຶ້ນສູ່ອາກາດ. ຫຼັງຈາກທີ່ເພິ່ນປ່ອຍເກສາແລ້ວ ກໍປາກົດວ່າເກສາ ຫຼືວ່າຜົມຂອງເພິ່ນກໍລອຍຂຶ້ນສູ່ອາກາດ. ພະອິນກໍເລີຍເອົາຂັນມາແລ້ວໂຕ່ງ ໂຕ່ງເອົາແລ້ວກໍເອົາຂຶ້ນໄປບັນຈຸຢູ່ທີ່ພະທາດເກດແກ້ວຈຸລະມະນີ ຢູ່ທີ່ຊັ້ນດາວະດຶງ. ພະທາດເກດແກ້ວຈຸລະມະນີນີ້ບັນຈຸພະທັນດາທາດ ກໍຄືແຂ້ວ ແລ້ວກໍພະເກສາຂອງພຸດທະເຈົ້າ ທີ່ເທວະດາທັງຫຼາຍບູຊາ ເທວະດາທັງຫຼາຍໝື່ນໂລກະທາດມາບູຊາ ຢູ່ທີ່ພະທາດເກດແກ້ວ. ດັ່ງນັ້ນແລ້ວ ຫຼັງຈາກທີ່ພະອົງບວດແລ້ວ ບວດມາແລ້ວ ພະອົງກໍຊົງສະແຫວງຫາທາງພົ້ນທຸກ. ກໍຄືພະອົງຊົງຢູ່ໃນເມືອງລາຊະຄຶ ທ່ຽວໄປທ່ຽວມາຫາອາຈານ ໄປພົບອາຈານທັງສອງ ຄືອາຈານອຸທະກາດາບົດ ກະລາມະບຸດ ທ່ຽວຝຶກກຳມະຖານນຳອາຈານທັງສອງ ຝຶກກຳມະຖານ ຝຶກແລ້ວກໍຈົນເຖິງຂັ້ນສູງສຸດ ອາຈານທັງສອງກໍເລີຍສັ່ງວ່າ ໂອ້ ເຈົ້າ ຂໍໃຫ້ເຈົ້ານີ້ມາເປັນອາຈານສອນແທນເຮົາ ເຮົາແກ່ແລ້ວ. ແຕ່ພະອົງກໍຊົງວ່າ ໂອ້ ເຮົານີ້ບໍ່ໄດ້ປາດຖະໜາທີ່ຈະຢຸດຝຶກຊານ ເຮົາຕ້ອງການທີ່ກຳຈັດຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ. ພະອົງກໍຊົງຫຼີກທາງຕາມອາຈານ ແລ້ວກໍໄປສະແຫວງຫາຄູອາຈານ ແຕ່ໄປສະແຫວງຫາທາງຕົວໜຶ່ງ ເອີ້ນວ່າທາງ ເອີ້ນວ່າອັດຕະກິລະມະຖານຸໂຍກ ຄືການທໍລະມານຮ່າງກາຍຕົວເອງໃຫ້ລຳບາກ. ກໍຄືພະອົງຊົງອົດເຂົ້າອົດນ້ຳອົດອາຫານ ທໍລະມານຕົວເອງ ຢືນໃນນ້ຳ ຫຼືວ່ານອນໃນນ້ຳ ນອນໃນນ້ຳທຸກຢ່າງເລີຍ. ຖ້າວ່າເຮົາໄປອ່ານຢູ່ໃນພະໄຕປິດົກ ເຮົາຈະເຫັນຄວາມພິດສະດານ ຕະຫຼອດ 6 ປີເພິ່ນທໍລະມານຕົວເອງ ແລ້ວກໍທີ່ສຸດໆກໍຄືອົດນ້ຳ ອົດເຂົ້າອົດນ້ຳ ແລ້ວກໍກັ້ນຫາຍໃຈ. ພະອົງຊົງຕາຍຄືນຫຼາຍເທື່ອ ພະອົງຊົງຕາຍຄືນ ແຕ່ວ່າສິ່ງເຫຼົ່ານີ້ກໍບໍ່ສາມາດເຮັດໃຫ້ພະອົງຊົງພົ້ນທຸກໄດ້. ພະອົງຊົງຈ່ອຍຜອມຕອນນັ້ນ. ຫຼັງຈາກນັ້ນພະອົງກໍຊົງໄດ້ຟັງສຽງພິນ ສຽງພິນສາມສາຍ. ສາຍທີໜຶ່ງເອີ້ນວ່າສາຍຍານ ສາຍຍານຄືກາມະສຸຂະລິການຸໂຍກ ຄືການພົວພັນຕົວເອງຢູ່ໃນກາມະຄຸນຫ້າ ອັນດັບ ແລ້ວກໍທາງເຄັ່ງເກີນໄປກໍຄືອັດຕະກິລະມະຖານຸໂຍກ ຄືການທໍລະມານຮ່າງກາຍຕົວເອງໃຫ້ລຳບາກ. ສອງສາຍນີ້ພະອົງເພິ່ນວ່າ ເຮົາເດີນມາເບິດແລ້ວ ເຮົາເດີນມາເບິດແລ້ວ ບໍ່ສາມາດທີ່ຈະພົ້ນທຸກໄດ້. ຫຼັງຈາກນັ້ນພະອົງກໍຊົງຄົ້ນພົບສາຍທີ່ກາງ ກາງກໍຄືມັດຊິມາປະຕິປະທາ ຄືການດຳເນີນໄປຕາມມັກມີອົງແປດນັ້ນເອງ ຄືການບໍ່ທໍລະມານຕົວເອງໃຫ້ລຳບາກ ໃຫ້ຮູ້ຈັກພໍປະມານໃນການບໍລິໂພກ ບໍລິໂພກໄດ້ ແຕ່ວ່າໃຫ້ເຮົາຮູ້ຈັກພໍປະມານ. ຫຼັງຈາກນັ້ນພະອົງກໍຊົງຄິດໃໝ່ ແລ້ວກໍປະຕິບັດໃໝ່ ແລ້ວກໍສຸດທ້າຍແລ້ວພະອົງກໍຊົງໄດ້ຮັບຫຍ້າຄາຈາກໂສທິຍະພາມ. ຫຼັງຈາກນັ້ນພະອົງກໍຊົງໄປນັ່ງຢູ່ໃນກ້ອງຕົ້ນໂພ ຕົ້ນສີມາໂພ ຢູ່ໃນຮິມແມ່ນ້ຳເນລັນຊະລາ. ຫຼັງຈາກນັ້ນພະອົງກໍຊົງໄດ້ບັນລຸອະນຸດຕະລະສຳມາສຳໂພທິຍານ ຄືໄດ້ບັນລຸເປັນພະອໍລະຫັນຕະສຳມາສຳພຸດທະເຈົ້ານັ້ນເອງ ກໍໄດ້ມາເປັນພະພຸດທະເຈົ້າໃນປັດຈຸບັນ ທີ່ເຮົາໄດ້ເຄົາລົບກາບໄຫວ້. ມື້ນີ້ເຮົາກໍໄດ້ມີໂອກາດມາບ້ານເກີດຂອງເພິ່ນ ບ້ານເກີດເມືອງນອນຂອງເພິ່ນ ທີ່ເພິ່ນໄດ້ຊົງໃຊ້ຊີວິດຢູ່ນີ້ເຖິງ 29 ປີ 29 ປີ. ຫຼັງຈາກນັ້ນພະອົງກໍຊົງໄດ້ອອກບວດເນາະ. ອັນນີ້ກໍຄືເລື່ອງລາວຂອງພຸດທະປະຫວັດໃນເມືອງແຫ່ງນີ້. ຖ້າຜູ້ໃດໄດ້ມາກໍຂໍໃຫ້ໄດ້ມາເນາະ ໄດ້ມາບ່ອນ ແລ້ວກໍເພິ່ນວ່າ ສະຖານທີ່ນີ້ນີ້ເປັນເມືອງກະບິລະພັດ ແລ້ວກໍເປັນສະຖານທີ່ທີ່ເຈົ້າຊາຍວິທຸນທະພະ ທີ່ເພິ່ນມາເຜົາເມືອງ ເຜົາອັນ ເອີ້ນວ່າເຜົາສັກກະຍະຕະກູນ ເຖິງ 70000 ຕະກູນ ເພິ່ນເຜົາຖິ້ມເບິດ ເພາະວ່າເຈົ້າຊາຍວິທຸນທະພະນີ້ຖືກຕະກູນສັກກະຍະ ຄືຕະກູນຂອງພະພຸດທະເຈົ້ານີ້ ມາ ເອີ້ນວ່າຢາມກຽດ ຢາມກຽດຂອງເພິ່ນ. ເພິ່ນເປັນລູກຈັນທານ ຈັນທານ ແລ້ວກໍສັກກະຍະນີ້ເປັນຄົນ ເປັນມານະ ຖືມານະກະສັດ ກໍຄືຄິດວ່າຕົວເອງສູງສົ່ງ ເປັນວັນນະພາມ ວັນນະກະສັດ ກໍເລີຍດູຖູກຄົນວັນນະຕ່ຳ. ດັ່ງນັ້ນເຈົ້າຊາຍວິທຸນທະພະເມື່ອຮູ້ດັ່ງນັ້ນ ກໍເລີຍສັ່ງໃຫ້ທະຫານມາກວາດລ້າງເບິດ ເອົາເລືອດລ້າງຕະກູນສັກກະຍະ. ພຸດທະເຈົ້າເພິ່ນມາຫ້າມ ມາຫ້າມເຖິງສາມເທື່ອ. ເພິ່ນປະທັບຢູ່ທີ່ເວສາລີ ເພິ່ນຫາຍມາ ຫາຍມາແລ້ວກໍໄປຢືນຢູ່ຕົ້ນໄມ້ ຕົ້ນໄມ້ຕົ້ນໜຶ່ງ ນັ່ງຢູ່ຕົ້ນໄມ້ ເອີ້ນວ່າຕົ້ນໄມ້ນັ້ນບໍ່ມີຮົ່ມບໍ່ມີເງົາ. ເຈົ້າຊາຍວິທຸນທະພະເຫັນພຸດທະເຈົ້າກໍເລີຍໄປຖາມວ່າ ອ້າວ ເປັນຫຍັງພະອົງຊົງມານັ່ງລັດທາງຢູ່ນີ້ ຄືບໍ່ໄປນັ່ງຢູ່ຮົ່ມໄມ້ໃຫຍ່ວະ? ພະອົງກໍເລີຍກ່າວກັບວິທຸນທະພະວ່າ ເຮົານີ້ຮ້ອນກໍ ຮ້ອນນີ້ບໍ່ເປັນຫຍັງ ແຕ່ວ່າພະຍາດຂອງເຮົານີ້ຮ້ອນຫຼາຍກວ່າ ກໍຄືເຈົ້າຊິໄປຂ້າຍາດຂອງເຮົາ. ກໍເລີຍເຈົ້າຊາຍວິທຸນທະພະກໍເລີຍຮູ້ ໂອ້ ວ່າພະອົງຊົງມາຫ້າມເຮົາ. ເຈົ້າຊາຍວິທຸນທະພະກໍກັບເດ້ ກັບໄປ ມາເຖິງສາມຄັ້ງ. ເມື່ອຄົບສາມຄັ້ງແລ້ວ ພະອົງກໍຊົງພິຈາລະນາ ໂອ້ ຫຼືວ່າຍາດຕິພີ່ນ້ອງຂອງເພິ່ນຢູ່ໃນພະລາຊະວັງນີ້ ເປັນຄົນທີ່ມີກຳ ບໍ່ສາມາດທີ່ຈະຫ້າມກຳໄດ້. ຫຼັງຈາກນັ້ນພະອົງກໍຊົງປ່ອຍໄປຕາມກຳ. ຫຼັງຈາກ 2 ປີຜ່ານມາ ກໍເລີຍ ເຈົ້າຊາຍວິທຸນທະພະກໍເລີຍມາບຸກຂ້າພວກຊາວສັກກະຍະ. ສະນັ້ນແຫຼະ ຕະກູນຂອງພຸດທະເຈົ້າເລີຍຫາຍສາບສູນໄປໃນປະຫວັດສາດຂອງອິນເດຍເລີຍ. ຫຼົງເຫຼືອແຕ່ຄົນທີ່ໜີໄປ ໜີໄປ ໜີໄປ. ອັນນີ້ກໍຄືເລື່ອງລາວຂອງຊາວສັກກະຍະເນາະ ມີເຖິງ 80000 ຕະກູນເນາະ 80000 ຕະກູນທີ່ເພິ່ນຢູ່ໃນສະຖານທີ່ນີ້. ສະນັ້ນແລ້ວ ມື້ນີ້ເຮົາມາກໍໃຫ້ເຮົານີ້ລະນຶກເຖິງ ແຕ່ ຕ່ວ່າໃນ 80,000 ຕະກຸນນະ ລ້ວນແຕ່ບັນລຸເປັນພະໂສດາບັນ ເປັນພະໂສດາບັນ. ສະນັ້ນແລ້ວຈຶ່ງສູ້ບໍ່ຊະນະເຈົ້າຊາຍວິທຸນທະພະ ເພາະວ່າພະໂສດາບັນຈະບໍ່ທຳລາຍສັດອື່ນ ກໍຄືບໍ່ຂ້າສັດອື່ນ ບໍ່ຂ້າ. ມື້ນີ້ກໍໄດ້ພາມາເລົ່າເລື່ອງລາວໃນພຸດທະປະຫວັດໃຫ້ຍາດໂຍມໄດ້ຟັງ ກໍຂໍຍຸຕິເທົ່ານີ້. ສະຕັອບຢູ່.